ພະອົງໃຫຍ່ຂະໜາດເລີຍ. ສະບາຍດີນະ. ຜູ້ພີ່ນ້ອງເນາະ ພະອົງໃຫຍ່ພີ່ນ້ອງເອີຍ. ກໍເຫັນດີ ເນາະ. ເຮົາໄຫວ້ພະກ່ອນຕູ້ເຮົາ. ເພິ່ນກໍຖາມ ຂໍໄປສານຂອງມະຫາເຫັນໄວ້ຢ່າງ ເຮັດໄວ້ວ່າ ຂະໜາດວ່າມັນເປັນຄຳທີ່ເອົາ ເຮັດທຳມະດາ. ໄຫວ້ປະຕູເຈົ້າ ໄຫວ້ບໍ່? ໄຫວ້ພະກ່ອນເດ້ ຂຶ້ນມາຕ້ອງໄຫວ້ພະກ່ອນ. ພີ່ນ້ອງເອີຍເນາະ ພະອົງໃຫຍ່ ຖືກ ຖືກ ມຸມກວ້າງ ເພິ່ນເຮັດແບບນີ້ນະຕູ້ເນາະ. ອັນນີ້ຄືສົມໂພດພະເພິ່ນ. ຕູ້ຄຳປັນສຸກ ຄົນສູ້ຊີວິດ ຜ່ານມໍລະສຸມ ທ້ອງທັບລົງໃນໃຈ ເຈີເລື່ອງຮ້າຍ ແທບໄມ່ເຫຼືອເຮ່ຍວແຮງ ແຕ່ຫົວໃຈຍັງໄມ່ແພ້ ໄມ່ເຄີຍສິ້ນ ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວເນາະ ຫຼືວ່າຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ມາເຈີພໍ່ຕູ້ຄຳມື້ນີ້ ພີ່ນ້ອງເອີຍເນາະ ກະມີວຽກ ຈະລົງໄປທາງພຸ້ນແຫຼະ ທາງທ່າອີຮັງ ພີ່ນ້ອງເອີຍເນາະ. ທາງທ່າອີຮັງ ກະມາຖ້າຕູ້ສິດເນາະ ຫຼືວ່າມີວຽກໄປນຳກັນກັບຕູ້ສິດມື້ນີ້. ແລ້ວມື້ນີ້ຕູ້ຄຳກໍມາກັບຕູ້ສີນຳເນາະ. ສະບາຍດີຕູ້ສີ ສະບາຍດີ ເປັນມືກ້ອງໃຫ້ເນາະ. ບາງຄົນ ເອົ້າ ຕູ້ຄຳນັ່ງຢູ່ໃສເນາະ ຄືໄດ້ຍິນສຽງເທດ ສຽງເລົ່າເລື່ອງທຳມະ. ຕອນນີ້ຕູ້ຄຳຢູ່ວັດ ວັດປ່າບໍ່ຕູ້ ວັດປ່າທຳມະເນາະ. ກໍຄືຈະມາຫຼິ້ນນຳເນນ ພີ່ນ້ອງເອີຍເນາະ. ຫຼານເນນຫັ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນໄດ້ມາບວດ ຫຼືວ່າມາປະຕິບັດທຳຢູ່ນີ້ເນາະ. ແຕ່ວ່າຕອນນີ້ເພິ່ນກະບໍ່ຢູ່ເນາະ ເພິ່ນໄດ້ໄປສຶກສາໄປຮ່ຳຮຽນແລ້ວ ເພິ່ນລະບໍ່ຢູ່ເນາະ. ເຮົາກະຖືໂອກາດນີ້ນັ່ງຫຼິ້ນ ຫຼືວ່າຖ່າຍບັນຍາກາດໃຫ້ FC ພໍ່ແມ່ພີ່ນ້ອງເນາະ ຂອງຕູ້ຄຳໄດ້ເບິ່ງໄດ້ຊົມ ເພາະວ່າຮູ້ສຶກວ່າເຮົາເຂົ້າມານີ້ ມັນຈະມີງານເນາະ ມັນຈະມີງານ ເຮົາຢາກຮູ້ວ່າມັນເປັນງານອີ່ຫຍັງ ເປັນງານອີ່ຫຍັງ ເຮົາກະຈະໄປຖາມເນນເນາະ ໄປນັ່ງຄຸຍກັບເນນຢູ່ນີ້. ເພິ່ນຊິເວົ້ານຳເຮົາຢູ່ບໍ່ເຮີ້ຍ? ເພິ່ນຊິເວົ້າກັບເຮົາຢູ່ບໍ່ເນາະ? ນັ້ນແຫຼະພີ່ນ້ອງເອີຍເນາະ ຄືມື້ນີ້ກະມີວຽກລົງໄປທາງທ່າອີຮັງພຸ້ນແຫຼະ ຕູ້ຄຳມີວຽກມື້ນີ້ເນາະ ແລ້ວກະຕິດຕາມວ່າມີວຽກອີ່ຫຍັງເນາະ ຕິດຕາມເບິ່ງວ່າຕູ້ຄຳມີວຽກອີ່ຫຍັງເນາະ ພີ່ນ້ອງເນາະ. ຕິດຕາມຮັບຊົມນຳກັນເດີພີ່ນ້ອງເດີ. ໄປຕູ້ ໄປຖາມເບິ່ງເນາະ ໄປພີ່ນ້ອງ. ວັດເພິ່ນນີ້ກະກວ້າງຂວາງເນາະ ສະອາດດີ. ເອົາ ພີ່ນ້ອງ ໄປ ມັນກໍບໍ່ຟັງ ໃຫ້ລັງຢູ່ຫັ້ນ ມັນບໍ່ມີອັນຊິໃຫ້ມັນ ເພິ່ນເຮັດໄດ້ຍາກ ເນາະ ພີ່ນ້ອງ ຮົ່ມໄມ້ຮົ່ມຕອກເນາະ. ສະບາຍດີເນນ ນັ່ງໄດ້ບໍ່ນີ້? ຄືຮັກແທ້ ເພິ່ນເຮັດງານຫຍັງນີ້ນະ? ສົມໂພດພະ ສົມໂພດພະ. ໂອ້ ມື້ນີ້ບໍ່? ມື້ອື່ນ ສົມໂພດພະ ພີ່ນ້ອງເອີຍເນາະ ງານສົມໂພດພະ. ນັ່ງເວົ້າກັບ ຖາມເນນກ່ອນ ມື້ອື່ນຈັກໂມງ? ໄປແລ້ວ ພະນັກງານເຈົ້າໜ້າທີ່ເຂົາເຫັນວ່າ 7 ໂມງເຊົ້າ ໄປເຄື່ອງ ກໍ 7 ໂມງແລງເຂົ້າພິທີ. ເອົ້າ ໂອ້ ສວດຕອນແລງເນາະ ແມ່ນ ເຂົ້າພິທີໄຫວ້ພະ ຂອງຜູ້ໃດຜູ້ໜຶ່ງ. ໂອ້ 9 ໂມງກໍສົມໂພດ. ຄອບຄົວເພິ່ນ ສົມໂພດພະ ພີ່ນ້ອງເນາະ. ພະເພິ່ນເອົາມາແຕ່ໃສ? ມັນໄດ້ຫຼາຍ ຖືວ່າມັນລັກ ເອງ ເຮັດເອງ ເຮັດແລ້ວແລ້ວ. ແມ່ນ. ໂອ້ ຈັບໄປສະເໜີພະຍາ ເພິ່ນຢູ່ໝ່ອງໃດພະໃຫຍ່? ຢູ່ເທິງ. ໂອ້ ເຮົາຂຶ້ນໄປໄດ້ບໍ່? ໄດ້ເນາະ ຂຶ້ນຖ່າຍເບິ່ງໄດ້ເນາະ. ໄດ້. ພີ່ນ້ອງເອີຍ ດຽວພາ FC ຂຶ້ນໄປເບິ່ງເນາະ ເພິ່ນ ພະເພິ່ນສ້າງເອງ ເຮັດເອງ ສົມໂພດ. ຄິດວ່າພະມາທາງອື່ນ ຈັກມາສົມໂພດຢູ່ນີ້ ບໍ່ແມ່ນເນາະ ເພິ່ນສ້າງເອງ. ສ້າງເອງ. ເອົາ ໄປ ຂຶ້ນໄປເບິ່ງເນາະ. ສົມໂພດພະມື້ອື່ນ ພີ່ນ້ອງເນາະ ໃຜຢາກມາ ໃຫ້ຖ່າຍຢູ່ບໍ່ນີ້? ໄດ້ ໄດ້ເນາະ. ໄປ ພີ່ນ້ອງ ເອົາ ຂອບໃຈຫຼາຍໆເດີ. ພະຄູຫຍັງກໍ ໄປພີ່ນ້ອງ ຂ້າພະເຈົ້າບໍ່ໄດ້ລືມ ແຕ່ຢ່າລືມຊື່ກໍໄດ້ ແຕ່ວ່າຄວາມຈິງມັນມີ ບອກຊື່ໃຫ້ສັນຍາເພິ່ນເຊັນໄປ. ໂອ້ ນີ້ພີ່ນ້ອງ ໄປນິມົນບ້ານ ໂພດພະຄັກເນາະ ເພິ່ນຄືເຮັດແນວນີ້ຕຸ. ນິມົນມາ ມົນເພິ່ນກໍໄປຈາກຄູ ໃຫ້ໄດ້ຍິນວ່າພະຍາເອົາຄຳນີ້ໃຫ້ອີອັນນີ້ບໍ່ ແມ່ນບໍ່ ພະຍາບອກໃຫ້ມັນຖວາຍພະພອນ ແມ່ນແລ້ວ ເອົາມາເຮັດໃຫ້ຄຳ ໂອ້ ພີ່ນ້ອງເອີຍເນາະ ຜູ້ພະອົງໃຫຍ່ຂະໜາດເລີຍ ສະບາຍດີນະ ຜູ້ພີ່ນ້ອງເນາະ ພະອົງໃຫຍ່ພີ່ນ້ອງເອີຍ. ກໍເຫັນດີ ເນາະ ເຮົາໄຫວ້ພະກ່ອນຕູ້ເຮົາ. ເພິ່ນກໍຖາມເລື່ອງ ເພາະວ່າສານຂອງມະຫາເຫັນເຮັດໄວ້ແລ້ວ ເຮັດໄວ້ວ່າ ຂະໜາດວ່າມັນເປັນຄຳທີ່ເອົາເຮັດທຳມະດາ. ໄຫວ້ປະຕູເຈົ້າ ໄຫວ້ບໍ່? ໄຫວ້ພະກ່ອນເດ້ ຂຶ້ນມາຕ້ອງໄຫວ້ພະກ່ອນ. ພີ່ນ້ອງເອີຍເນາະ ພະອົງໃຫຍ່ ຖືກ ຖືກ ມຸມກວ້າງ ເພິ່ນເຮັດແບບນີ້ນະຕູ້ເນາະ ນີ້ຄືສົມໂພດພະບໍ່ນີ້? ສົມໂພດພະ ເພິ່ນສ້າງເອງເລີຍເນາະ. ໂອ້ ພີ່ນ້ອງ ງາມຫຼາຍພີ່ນ້ອງເອີຍເນາະ. ບັນຍາກາດມື້ອື່ນເພິ່ນວ່າເນາະ ພີ່ນ້ອງເນາະ ມື້ອື່ນເນາະແມ່ເນາະ. ໂອ້ ໂດຍ ໂດຍ ຕອນແລງມື້ອື່ນເນາະ ເພິ່ນ ຄັກແລ້ວພີ່ນ້ອງເອີຍເນາະ ພະໃຫຍ່ ເພິ່ນສ້າງເອງເລີຍເພິ່ນວ່າເນາະ. ມັນບໍ່ ເປັນງາມໆ ໄປ ເຮົາເຂົ້າໄປເບິ່ງເທິງ ໄປ ໄປເບິ່ງເທິງ. ນີ້ແຫຼະພີ່ນ້ອງ ກໍພະອົງບັກໃຫຍ່ເນາະພີ່ນ້ອງເນາະ. ພຸ້ນນະ ສົມໂພດພະໃຫຍ່ ເພິ່ນຫໍ່ພະໄວ້ຢູ່ເນາະ. ແຕ່ວ່າ ເປັນມັນເປັນ ແທນທີ່ສຶກສາຄວາມຈິງໃນທາງ ວັດນີ້ກໍຢູ່ ເປັນຄຳແທ້ ບໍ່ ເຊໂນ ພີ່ນ້ອງເອີຍເນາະ ຢູ່ເຊໂນ ວັດປ່າ. ມື້ນີ້ກໍມີໂທລະສັບ ຮະ ລູກເຂົາວ່າ ຢູ່ເບິ່ງນຳເພິ່ນເນາະ ຮະ ສາທຸ ສາທຸເດີເນາະ ສິ່ງສັກສິດ ຫຼືວ່າທີ່ມີບາລະມີຫຼາຍເນາະ ສິ່ງທີ່ມີພີ່ນ້ອງເອີຍເນາະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ເນາະ. ມີບາງຄົນຢູ່ໃນເມືອງສະໄໝເຮົານີ້ ລູກຫຼານເຮົາມາຮຽນນຳເຮົານີ້ ມາຟັງເທດຟັງທຳເຮົານີ້ ເຮົາກໍໄດ້ນຳຄຳສອນເປັນການຫຼັກຂອງພຸດທະສາສະໜາ ເພາະວ່າຂອງພຸດທະເຈົ້າໄດ້ນຳຄຳສອນ ພໍ່ແມ່ບໍ່ພໍໃຈ ເປັນຫຍັງບໍ່ໄປຢູ່ນຳອາຈານ? ຢາກມາຢູ່ວ່າຕຸ ແຕ່ຮຽນນຳອາຈານກ່ອນ ຮຽນນຳອາຈານກ່ອນ. ສະແດງວ່າຄົນອັນນີ້ອອກຈາກທຳໄກໄປ ໄກໄປ ໄກໄປແລ້ວ. ແຕ່ທ່ານເວົ້າແບບນີ້ ເຂົາໄດ້ຍິນ ເຂົາອ່ານໄດ້ ແຕ່ທ່ານຜູ້ເຂົາຕ້ອງການ ມັນຂັດກັບຄວາມຫວັງຂອງເຂົາ ໂອ້ ເຮັງໄປເນາະ ກັບໃຈຂອງເຂົາ. ອີກຂໍ້ນີ້ພີ່ນ້ອງເອີຍເນາະ ແຕ່ວ່າມັນມີ ອາຈານສຸນທອນ ອາຈານນັ້ນ ມັນປະຕິບັດທຳ ຳໃນທາງພຸດທະສາສະໜາ ບໍ່ແມ່ນຢູ່ຍົງຄົງກະພັນ ບໍ່ແມ່ນຕາມຫາ ທຳໃນທາງພຸດທະສາສະໜາ ໄປເພື່ອປັດ ດັງຢູ່ ແປະຢູ່ເນາະ ເນາະ ຂໍ້ນີ້ໄດ໋. ເອົາມາຕູ້ເຈົ້າບັດນີ້ ເອົາ ພີ່ນ້ອງເອີຍເນາະ ກັບເປັນຄວາມເຊື່ອເພິ່ນກໍເປັນໃຊ່ລະ ຈັກໄດ້ບໍ່ ແປຕາມຄຳພີດີກາທີ່ຄູບາອາຈານກົດເພິ່ນສອນເຮົາໄວ້ວ່າ ທຳຄື ບໍ່ໄດ້ ຮັກສາຜູ້ປະຕິບັດ ບໍ່ໃຫ້ຕົກໄປໃນທີ່ຊົ່ວ. ແຕ່ນັກປາດອາຈານສະຫຼາດໃນການສະແດງທຳ ເພິ່ນໃຫ້ນິຍາມ ຄຳນິຍາມໃນຄວາມໝາຍຫຼາຍຊັ້ນຫຼາຍແນວ ແຕ່ທີ່ຂ້າພະເຈົ້າພໍໃຈ ແລະ ເຂົ້າໃຈນຳເພິ່ນໄດ້ ຄືຄຳໝາຍວ່າ ທຳຄືໜ້າທີ່ ທຳຢູ່ໃນໜ້າທີ່ ການປະຕິບັດທຳ ຈະດັງບໍ່ແຮງ ການປະຕິບັດໜ້າທີ່ ໄດ້ ໃຊ້ໄດ້ເດ້ ໄດ້ທານເລີຍ ມີທານຂໍ້ໜຶ່ງພໍ ບໍ່ຕີບໍ່ ບໍ່ຕີຂ້ອງບໍ່ ໄດ້ບໍ່? ເອົາ ພີ່ນ້ອງເອີຍເນາະ ກະຈະພາ FC ທຸກຄົນເນາະ ເລາະເບິ່ງບໍລິເວນວັດ ພີ່ນ້ອງເອີຍເນາະ. ໃນເລາະວັດນີ້ແຫຼະ ໃນວັດນີ້ແຫຼະ ພີ່ນ້ອງ. ດຽວຖ່າຍຮູບກັນເດີ ພີ່ນ້ອງເດີ ຖ່າຍຮູບ ຖ່າຍຮູບ. ຄົນເຮົາເກີດມາມີໜ້າທີ່ທຸກຄົນແຫຼະ ຄັນມີໜ້າທີ່ກໍຄືມີທຳ ໜ້າທີ່ຄວາມເປັນຄົນ ເປັນຄົນ ບໍ່ເບີດບໍ່ ໜ້າບໍ່ໄດ້ເບີດບໍ່? ມີໜ້າທີ່ຄວາມເປັນພໍ່ເປັນແມ່ ມີໜ້າທີ່ຄວາມເປັນລູກເປັນເຕົ້າ. ງາມເລີຍເນາະ ເຈົ້າບໍ່ຖ່າຍບໍ່? ໄປ ພາ FC ເລາະເບິ່ງຮອບໆວັດເນາະ. ນັ້ນແຫຼະພີ່ນ້ອງ ມື້ອື່ນຄືເວົ້າແຫຼະເນາະ ຕາມທີ່ເຫັນວ່າມື້ອື່ນເຮົາກະ ເພິ່ນກະຊິໄດ້ສົມໂພດຕັ້ງແຕ່ຄ່ຳໆ 9 ໂມງພຸ້ນລະເນາະພີ່ນ້ອງ. ຄັນມີໜ້າທີ່ຂຶ້ນມາແລ້ວ ຄວາມເປັນຄົນນີ້ ເຮົານີ້ຍັງວ່າເປັນເຄື່ອງກຳນົດປະຕິບັດໃຫ້ມັນຖືກຕ້ອງ ວ່າເຮົາເປັນຄົນ. ພີ່ນ້ອງເອີຍເນາະ ບໍລິເວນວັດ ລອບວັດກໍປະມານນີ້ແຫຼະພີ່ນ້ອງເອີຍ. ແຕ່ລະໜ້າທີ່ ແຕ່ລະໜ້າທີ່ມັນຕ້ອງມີກົດລະບຽບ ຫຼື ຫຼັກການ. ວັດແຫ່ງນີ້ນີ້ ຄືຊິຫຼາຍປີເຕີບເນາະ. ບໍ່ໄດ້ ເພິ່ນຫາກມາສ້າງ ອັນນີ້ໄດ໋. ແມ່ນ ເອົາ ຫາກຄືນັ້ນແທ້ຊັ້ນເນາະ ຫາກກໍມາສ້າງບໍ່ນີ້ ມັນຮອດ 10 ປີແລ້ວ ຮອດ 10 ປີເນາະ. ເພາະວ່າຂ້ອຍກໍຫາກໍຮູ້ເທື່ອນີ້ໄດ໋ຕຸ ຫາກໍຮູ້ວ່າອັນ ມີວັດຢູ່ນີ້ ຍັງບໍ່ເຄີຍມາເທື່ອນີ້ເປັນຄັ້ງແລກ. ຂ້ອຍຄິດວ່າຈຸດເດີມມັນຢູ່ວັດໄຊນູຝັ່ງນັ້ນເດ້ ຄຸ້ມນັ້ນ ແບບວ່າຄຸ້ມນີ້ເນາະ. ໂອ້ ຕະກີ້ຢູ່ພຸ້ນ. ພີ່ນ້ອງເອີຍເນາະ ກະໃຫຍ່ເຕີບວັດນີ້ກະເນາະ. ຄັນວ່າຮາກໄມ້ນີ້ມັນບໍ່ເຮັດໜ້າທີ່ ມັນບໍ່ດູດອາຫານ. ນີ້ແຫຼະພີ່ນ້ອງ ນີ້ທາງອອກເດີພີ່ນ້ອງເດີ ສົມໂພດພະ ທາງອອກທາງນີ້. ທາງອອກທາງນີ້ ໃນຕົນໃນໂຕຂອງເຮົານີ້ທຸກພາກສ່ວນ. ນີ້ໝ່ອງຫຍັງນີ້ນະ ໝ່ອງຕີລະຄັງບໍ່? ຕາກໍມີໜ້າທີ່ ຕີກອງ. ໂອ້ ຕ້ອງເພນ ຖ້າຕາບໍ່ເຮັດໜ້າທີ່ຄືເວົ້າກໍບໍ່ເຮັດ. ໂອເຄ ພີ່ນ້ອງເອີຍເນາະ ກໍຄືຈະປະມານນີ້ ຕູ້ຄຳກໍຄືຊິໄດ້ຂໍຕົວຈົບຄລິບອຳລາພາຈາກພໍ່ແມ່ພີ່ນ້ອງໄປເນາະ. ຂອບບຸນຂອບຄຸນຫຼາຍໆເດີ ທີ່ເຂົ້າມາເບິ່ງມາຊົມເນາະ ແລ້ວກໍກົດໄລກົດແຊໃຫ້ ກົດຕິດຕາມນະ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍເນາະ. ໂອ້ ທາງນັ້ນກໍມີບໍ່ຕູ້? ໄປ ນີ້ແຫຼະພີ່ນ້ອງເອີຍເນາະ. ຂອບຄຸນຂອບຄຸນຫຼາຍໆ ທີ່ເຂົ້າມາເບິ່ງມາຊົມ ແລ້ວກໍກົດຕິດຕາມໃຫ້ຕູ້ຄຳເນາະ ພີ່ນ້ອງເອີຍ. ຝາກແດ່ ຝາກແດ່. ແມ່ນ ເຮົາກໍຊິບໍ່ໄດ້ມາສົມໂພດນຳເພິ່ນເນາະ ແຕ່ຖ້າວ່າຜູ້ໃດເປັນ FC ຂອງຕູ້ຄຳເນາະ ຫຼືວ່າ FC ຕູ້ສີ ຢູ່ແຖວນີ້ ຢູ່ໃນເຊໂນນີ້ ຫຼືວ່າຢູ່ບໍລິເວນໃກ້ຄຽງເນາະ ໃຜໄດ້ເບິ່ງໄດ້ຊົມກໍມາໄດ້ເນາະ ມາສົມໂພດໄດ້. ເຊໂນປີ້ງໄກ່. ແມ່ນ ເຊິ່ງທາງເຂົ້າເຊໂນປີ້ງໄກ່ເລີຍ. ຖືກພີ່ນ້ອງ ແມ່ນຫຍັງອັນນີ້? ໂອ້ ເຮັດໜ້າທີ່ ເຮັດໜ້າທີ່ ວັດທຳມະບໍ່ພີ່ນ້ອງ? ວັດທຳມະນິມິດ ວະບໍ່ ນາລາມ. ຍິນດີຕ້ອນຮັບຜູ້ອ່ອນຊອນບຸນທັງຫຼາຍ. ໂອ້ ເນາະ ໃຫ້ຕູ້ໄປເບິ່ງພະໄປ ພະ ພະຫຍັງອັນນີ້ ຄື ຫຶ? ອໍ ພີ່ນ້ອງເອີຍເນາະ ນີ້ພະວັນເກີດ ເກີດວັນສຸກ ນີ້ເດ້ວັນສຸກ ຜູ້ ນີ້ວັນຄານແດ່ນີ້ເນາະ ນີ້ວັນຄານ ພີ່ນ້ອງເອີຍເນາະ ໃສ ແມ່ນ ວັນພະຫັດ ວັນຫຍັງ ວັນສຸກອັນນີ້ເນາະ ນີ້ພີ່ນ້ອງ ວັນສຸກ ວັນສຸກພີ່ນ້ອງເອີຍເນາະ ພະປະຈຳວັນເກີດວັນສຸກ ວັນສຸກພີ່ນ້ອງເອີຍ ວັດເນາະພີ່ນ້ອງເນາະ ໂອ້ ຕູ້ ຕໍ່ຫຍັງອັນນີ້ຕູ້ ຕໍ່ຫຍັງອັນນີ້ ທຸກຄົນປະຕິບັດໜ້າທີ່ຢູ່ໄດ້ ແຕ່ເຮົາບໍ່ຮູ້ຈັກວ່າເຮົາປະຕິບັດທຳ ອໍ ໄມ້ເດ້ຕູ້ເອີຍ ນີ້ນະ ໄມ້ ໄມ້ ແກະສະຫຼັກຕໍ່ໄມ້ເລີຍ ໂອເຄ ພີ່ນ້ອງເອີຍເນາະ ກໍປະມານນີ້ ຂອບຄຸນ ຂອບຄຸນຫຼາຍໆ ຕູ້ຄຳກໍຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເອີຍ.